ດິນແດນແຫ່ງຄວາມສຸກ, ສະຫວັນຂອງນັກເດີນທາງ, ຣີສອດ ແລະ ສະຖານທີ່ທ່ອງທ່ຽວເຊີງອະນຸລັກທີ່ພຽບພ້ອມໄປດ້ວຍຄວາມສະດວກສະບາຍແຫ່ງການພັກຜ່ອນ ແລະ ການຜະຈົນໄພຫາຄວາມຕື່ນເຕັ້ນຊ່ວຍຊີວິດ ໃນພື້ນທີ່ທີ່ງົດງາມ ແລະ ອຸດົມສົມບູນທີ່ສຸດແຫ່ງໜຶ່ງຂອງໂລກ. ແນ່ນອນ, ຂ້ອຍມິໄດ້ໝາຍເຖິງໂຫໜ້າລຸງເບວ, ແຕ່ຂ້ອຍກຳລັງໝາຍເຖິງນ້ຳກັດ ຈໍລະປາ ແຂວງອຸດົມໄຊ ທີ່ຫຼາຍຄົນມັກຖາມຂ້ອຍວ່າຢູ່ນ້ຳກັດມີພີເລີແນ່. ກະລຸນາໃຊ້ດາຕ້າເບິ່ງວິດີໂອນີ້ໃຫ້ຈົບ ແລ້ວຈະເຮົາຈື່. ນ້ຳກັດນັ້ນແບ່ງອອກເປັນສາມໂຊນ. ໜຶ່ງ ໂຊນຣີສອດ, ສູນລວມຄວາມສຸກສະບາຍ ແລະ ມົນສະເໜ່ແຫ່ງຊົນເຜົ່າລາວເໜືອ, ລວມທັງທີ່ພັກ ແລະ ອາຫານທີ່ເປັນມິດຕໍ່ລຳໄສ້. ສອງ ໂຊນສູນຂໍ້ມູນ, ສູນລວມຄວາມຮູ້, ຄວາມມ່ວນຊື່ນ ແລະ ກິດຈະກຳທີ່ທ້າທາຍສຳລັບຜູ້ທີ່ຢາກຂີ່ຊ້າງ, ຂີ່ມ້າ, ຂີ່ແບ້, ຂີ່ພີເລີກະຕາມ ຫຼື ເຍາະເຮົາປ່າ, ປີນຜາ, ຂີ່ສະລິງ ກະຕ້ອງມາບ່ອນນີ້ກ່ອນສູເອີຍ. ສາມ ໂຊນປ່າ, ແຫຼ່ງຮຽນຮູ້ທຳມະຊາດ, ການທ່ອງທ່ຽວ ແລະ ການຜະຈົນໄພສຸດອະເມຊິງ ລະດັບໃນໜັງທ່າຊານ ໃນພື້ນທີ່ກວ່າ 6,000 ເຮັກຕາ ທີ່ຈະນຳພາເຈົ້າໄປພົບກັບປະສົບການໃໝ່ໆ ທີ່ເຈົ້າມິອາດຈະຫາໄດ້ຈາກການນັ່ງເຕັງຫຳຢູ່ໃນອອບຟິດ. ແລະ ນັ້ນຂ້ອຍກຳລັງໝາຍເຖິງເຈົ້າຄວນຈະພົກພາສັງຂານ ແລະ ຫຳທັງສອງໜ່ວຍອອກມາຄົ້ນຫາມັນດ້ວຍຕົນເອງ. ອາຄານຕ້ອນຮັບ ຣີເຊັບຊັນ ສູນກາງການຕ້ອນຮັບ ແລະ ໃຫ້ຄຳແນະນຳສຳລັບນັກທ່ອງທ່ຽວ, ຖາມໄດ້ທຸກເລື່ອງ ຍົກເວັ້ນເລື່ອງການເມືອງ ແລະ ເສດຖະກິດ, ເພາະນັ້ນມີແມ່ນເວະເຂົາ. ເປັນອາຄານທີ່ປະສົມປະສານສະຖາປັດຕະຍະກຳແບບພື້ນບ້ານ ແລະ ທຳມະຊາດ ເຮົາກັນໄດ້ຢ່າງອຳລ່ຳອຳລ່ຳ ປານແກງເຫັດລະໂງກໃສ່ຍອດຜັກຕິວສວຍ. ແລະ ຖ້າເວົ້າເຖິງເລື່ອງຫ້ອງພັກ ກະສວຍງາມຕາມທ້ອງເລື່ອງ, ຕັ້ງກັນເລ່ນສາບລາບຢູ່ຕາມແຄມນ້ຳກັດ ແລະ ແບ່ງອອກເປັນສີ່ປະເພດ ຄື ຫ້ອງພັກແບບຊູພີເຣຍ ເປັນຫ້ອງພັກຕຽງຄູ່ ເໝາະສຳລັບຄົນທີ່ມາກັບໝູ່ ຫຼື ມາກັບມະນຸດເມ, ແຕ່ເຮົາມີຈະນອນນຳມັນ ກະຢັນມັນໄປນອນອີກຕຽງໜຶ່ງ, ຫ້ອງກວ້າງສະບາຍ. ຫ້ອງພັກແບບເດີລັກ ເປັນຫ້ອງຕຽງດຽວທີ່ເໝາະສຳລັບການນອນປະມານສອງຄົນ, ຄັນສູຈະນອນຈັກຫ້າຫົກຄົນ ສູກະປູສາດນອນຢູ່ພື້ນໂລດ. ຫ້ອງພັກແບບເອັກເຊັກຄິວທີບເດີລັກ ເປັນຫ້ອງພັກຕຽງດຽວ ແຕ່ມີຫ້ອງນັ່ງຫຼິ້ນ, ມີອ່າງອາບນ້ຳ ແລະ ຫ້ອງນ້ຳທີ່ກວ້າງຂວາງ ອ້ອມດ້ວຍແວ່ນໃສ ທີ່ເຮັດໃຫ້ເຮົາສາມາດແກ້ຊົງອາບນ້ຳຊົມທຳມະຊາດ, ເບິ່ງລີງກິນງູເຫຼີມຢູ່ເທິງງ່າໄມ້ໄດ້ແບບສະບາຍໆ, ສາລະຄະດີສັດແບບສົດໆຫັ້ນນາ. ແລະ ຫ້ອງພັກແບບພູວິນລາ ເປັນຫ້ອງພັກຂະໜາດໃຫຍ່, ມີລະບຽງນັ່ງຫຼິ້ນ, ມີສາລານັ່ງຫຼິ້ນ, ມີສະລອຍນ້ຳສ່ວນໂຕຢູ່ຂ້າງໆຫ້ອງ, ເໝາະແກ່ການແກ້ຊົງອາບນ້ຳເນາະສະຖານທີ່ຍາມດຶກໆ ແລະ ຍັງມີອ່າງອາບນ້ຳໃຫຍ່ພໍໆກັບໜອງຄວາຍພາຍໃນຫ້ອງນ້ຳພ້ອມ. ໂອ້ ພະສົງ! ຂ້າງໆໝູ່ບ້ານຂອງຊົນເຜົ່າກຶມມຸ ເປັນສວນຜັກປອດສານພິດ ແລະ ໝາກໄມ້ເມືອງໜາວ ແລະ ເປັນແຫຼ່ງວັດຖຸດິບສຳລັບອາຫານເພື່ອສຸຂະພາບທີ່ສົ່ງຕົງສູ່ໂຄຂອງນ້ຳກັດ. ເປັນຜັກ ແລະ ໝາກໄມ້ທີ່ສະອາດປອດໄພ ເພາະຝຸ່ນທີ່ໃຊ້ມີແຕ່ຂີ້ໝູ, ຂີ້ໄກ່ ແລະ ຂີ້ຄວາຍເທົ່ານັ້ນ. ເພີດເພີນໄປກັບອາຫານເລີດລົດຈາກພໍ່ຄົວຊັ້ນຍອດແຫ່ງນ້ຳກັດ ທີ່ວໍລະຍຸດສູງສົ່ງ ຜ່ານການຝຶກວິຊາຈາກລຸ່ມແມ່ນ້ຳອະເມຊອນມາເປັນເວລາກວ່າ 10 ປີ. ທີ່ຈິງນະເຂົາຝຶກພຽງແຕ່ 3 ປີ, ອີກ 7 ປີລາວຫຼົງຢູ່ໃນປ່າ ແລ້ວຊິເລົ່າມາຫາພະແສງດາບເລເຊີໄປເລີຍວະ. ຫ້ອງອາຫານທີ່ງົດງາມລະອໍລືສຳລັບຮອງຮັບນັກທ່ອງທ່ຽວທັງແບບອິນດໍ ແລະ ເອົາດໍ ຢາກກິນຢູ່ນອກກະໄດ້ ຢາກກິນຢູ່ໃນກະແລ້ວແຕ່ຕາມເຈີເພີເຈີມັນ. ມີບໍລິການນວດ ແລະ ສະປາສຳລັບຄົນທີ່ເຍີະຜ່ອນຄາຍ, ນວດໄປນອນຟັງສຽງນ້ຳໄຫຼໄປ. ອາໂກຍ ຖືຕີເຕະສາມບາດກະເວົ້າໝູເຍາະພຸ້ນແລ້ວສູເອີຍ. ສຳລັບຄົນທີ່ກິນເຂົ້າອີ່ມແລ້ວຕ້ອງການຈະອອກກຳລັງກາຍລະລາຍໄຂມັນ, ຢູ່ນີ້ມີພ້ອມເຄື່ອງອອກກຳລັງກາຍທີ່ທັນສະໄໝ. ໂອ້ໂຫ ສາຣາ ມັນສຸດຍອດໄປເລີຍ. ເທົ່ານັ້ນຍັງມີພໍ ຍັງມີສະລອຍນ້ຳທັງແບບສຳລັບເດັກ ແລະ ຜູ້ໃຫຍ່. ແລະກະມີຮ້ານຂາຍເຄື່ອງທີ່ລະລຶກ ຈຳພວກສິນຄ້າພື້ນບ້ານ, ງານສີມືຫັດຖະກຳແບບເມດອິນກຶມມຸ. ການຊື້ຈາກເຈົ້າໜຶ່ງຄັ້ງກໍຄືການກະຈາຍລາຍໄດ້ສູ່ຄົນໃນທ້ອງຖິ່ນໜຶ່ງຄັ້ງ, ເພາະເຄື່ອງເຫຼົ່ານີ້ລ້ວນແລ້ວແຕ່ພວກເຂົາເປັນຄົນຕຳ ແລະ ຖັກເອງ. ແລະ ຖ້າເຈົ້າຈະຮຽນຮູ້ຄວາມເປັນກຶມມຸ ແລະ ສຳຜັດວິຖີຊີວິດແບບກຶມມຸແທ້ໆ ກະຍ່າງມາໄດ້ເລີຍ ທີ່ໝູ່ບ້ານຊົນເຜົ່າກຶມມຸຢູ່ຂ້າງໆຣີສອດ. ຄັນຂີ້ຄ້ານຍ່າງ ໃຫ້ລົດຂຽວເຂົາຂັບມາສົ່ງກະໄດ້. ຖ້າຕອນນັ້ນມີຄົນຂັບ ເອີ້ນຫາເຊຟເບີດມາຂັບໃຫ້ກະໄດ້. ພໍຕົກຍາມຄ່ຳກໍຈະມີການສະແດງ ແລະ ການລະຫຼິ້ນແບບພື້ນບ້ານຂອງຊົນເຜົ່າກຶມມຸ. ສູນຂໍ້ມູນ ບ່ອນທີ່ຈະເຮັດໃຫ້ເຈົ້າເຮົາເຈີການທ່ອງທ່ຽວເຊີງອະນຸລັກຢ່າງແທ້ຈິງ. ອອກກຳລັງກາຍຂໍ້ແຂງໄປກັບການປັ່ນລົດຖີບບົນເສັ້ນທາງທີ່ Amazing ພໍໆກັບສະໜາມແຂ່ງ Tour de France ແຫ່ງຝຣັ່ງເສດ ແລະ ທີ່ສຳຄັນເຈົ້າຢ່າໄດ້ເຜີລະສາຍຕາຈາກເສັ້ນທາງເດັດຂາດ, ເພາະສ່ວນຫຼາຍຂອງນັກທ່ອງທ່ຽວມັກຈະເຜີຢຽບຂີ້ຊ້າງ, ມັນມີໄດ້ເຈັບດອກຫາ ມັນເໝັນ, ເພາະຂ້ອຍເຄີຍຢຽບມາແລ້ວ. ໃນໂຊນຂອງສູນຂໍ້ມູນນັ້ນຍັງມີໂຊນນ້ຳ ແລະ ສະໄລເດີໄວ້ຄອຍບໍລິການສຳລັບຜູ້ທີ່ມັກກິດຈະກຳນີ້. ໂສມວິນຍານເດັກແວ່ນ ແລ້ວຜະຈົນໄພໄປກັບລົດຈັກ ATV ບົນເສັ້ນທາງທີ່ຮາລຸໂຫດພໍໆກັບສະໜາມແຂ່ງອອຟໂຣດ. ສຳຜັດວິຖີຊີວິດແບບຄວານຊ້າງໃກ້ຊິດທຳມະຊາດ, ເລບຕາມສາຍນ້ຳກັດ ແລ້ວສູດເອົາອອກຊີເຈນທີ່ບໍລິສຸດໃຫ້ເຕັມປອດ. ຂ້ອຍລອງຂີ່ມາດ້ວຍໂຕເອງແລ້ວ ມັນເປັນປະສົບການທີ່ກະເດີງັບ ກະເດີງັບທີ່ສຸດໃນຊີວິດທີ່ເຄີຍສຳຜັດມາເລີຍແຫຼະ. ເມື່ອຕົກຄ່ຳມາແລ້ວ, ຖ້າເບີທີ່ຈະນອນຫ້ອງແອກໍສາມາດມາກາງເຕັນນອນຊົມທະເລດາວ, ສູດອາກາດບໍລິສຸດຢູ່ແຄມນ້ຳກັດແບບສະບາຍໆ ຊິວໆ ປີ້ງບາບີຄິວກິນເອງ. ສະດວກສະບາຍໄປກັບລົດນຳທ່ຽວບົນເສັ້ນທາງທີ່ອ້ອມຮອບໄປດ້ວຍທຳມະຊາດ. ຮຽນຮູ້ທຳມະຊາດໄປກັບການຍ່າງປ່າໃນປ່າດົງດິບທີ່ອຸດົມສົມບູນທີ່ສຸດແຫ່ງໜຶ່ງຂອງໂລກ. ທຳມະຊາດອັນງົດງາມມັກຈະນຳມາເຊິ່ງຈິນຕະນາການ ແລະ ຄວາມຮູ້ສຶກດີໆທີ່ເຈົ້າມິອາດຈະຫາໄດ້ຈາກວິຖີຊີວິດຄົນເມືອງ. ແລະ ນ້ຳຕົກຕາດນ້ຳກັດ, ຄວາມງົດງາມທາງທຳມະຊາດຂອງສາຍນ້ຳແຫ່ງຊີວິດທີ່ຫຼໍ່ລ້ຽງຜູ້ຄົນແຖວນີ້ມາຕັ້ງແຕ່ເຫິງນານ. ແລ້ວສຳຜັດວິຖີຊີວິດແບບທ່າຊານເທິງເຮືອນຕົ້ນໄມ້ທີ່ສູງຈາກພື້ນດິນກວ່າ 80 ແມັດ. ຄັນຈັບບັ້ງສູດຂຶ້ນໄປເລົາ ຫຼື ຈັບໜັງສືຂຶ້ນໄປອ່ານນີ້ ກາຍເປັນຄົນຮຽນສູງທັນທີເລີຍສູເອີຍ. ກະຕຸ້ນອາດຣີນາລີນໃຫ້ສູບສີດທົ່ວຮ່າງກາຍກັບການຂີ່ສະລິງ 18 ເສັ້ນ ທ່າມກາງທຳມະຊາດ, ພູຜາ, ປ່າໄມ້ ແລະ ສາຍນ້ຳທີ່ງົດງາມ. ເປັນໄລຍະທາງກວ່າ 3 ກິໂລແມັດ ອັນຈຳພວກສາຍຫຍຸ້ມມີດີຫ້າມຫຼິ້ນກິດຈະກຳນີ້ຄັນມີຢ້ານຍ່ຽວເຮ. ແລ້ວມາພິສູດຄວາມກ້າກັບການຢ່ອນໂຕລົງຈາກໜ້າຜາສູງກວ່າ 85 ແມັດ ທີ່ນ້ຳຕົກຕາດໂຮຍຊຸມ. ຂໍບອກໄວ້ກ່ອນວ່າກະລຸນາໃສ່ເກີບທີ່ສະມັດຖະນະການຍຶດເກາະດີ ແລະ ເປັນມິດຕໍ່ສົ້ນຕີນກ່ອນຈະຫຼິ້ນກິດຈະກຳນີ້. ແລະ ສິ່ງທີ່ເຈົ້າມີຄວນພາດກໍຄືການມາສຳຜັດບັນຍາກາດບົນທີ່ສູງກັບການກາງເຕັນຄ້າງແຮມທີ່ຍອດພູຍາຄາ ເພື່ອຊົມທະເລໝອກ ແລະ ທະເລດາວໃນຍາມເຊົ້າ, ຟັງເລື່ອງລາວແຫ່ງພູຍາຄາບົນຄວາມສູງກວ່າ 1,400 ແມັດຈາກລະດັບນ້ຳທະເລ, ສູງຄັກສູງແນ່, ສູງແທ້ສູງວ່າຈົນຕື່ນມື້ເຊົ້າເມກ